ອໍ ປາ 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 Bila lagi ji? ປາ ປາ ກະ ກະນຸກ ກະງຶກ ກະຟູ ໂອ້ ກະຟູ ໂອ້ໂຫ ຈະເປັນຕອນທ່ຽງຈັກໜ້ອຍກະເຂົາເຈົ້າມາ ເພາະວ່າຢາກກິນເຂົ້າຈານ. ຢູ່ບ້ານໃດເຮົາ? ເທດສະບານ ເທດສະບານເລີຍ. ອາຍຸຈັກປີແລ້ວ? 17 17 ປີ. ບໍ່ໄດ້ເຂົ້າໂຮງຮຽນແລ້ວ ຍັງເປັນຜູ້ສາວຢູ່ເນາະ. ມີແຟນແລ້ວຫຼືຍັງ? ໂອ້ຍ ຍັງໂສດ ໂສດຂ້າມປີ ທຸກປີ ປີໃດກໍໂສດ ປີໃດກໍໂສດ. ຈະເປັນຮ້ານອາຫານ 70 ສີເນາະ ກໍຊິມີເຂົ້າລາດໜ້າເນາະ ກໍຊິມີໝໍ້ຮ້ອນ ແລ້ວກໍມີເຂົ້າປຸ້ນ ແລ້ວກໍຊິມີເຝີ ອີ່ຫຍັງຫຼາຍໆຢ່າງ ເຄື່ອງດື່ມເນາະ. ໂອ້ ຄົບຈົບ ແລ້ວມີຄາເຟ ຄາເຟຮ້ອນໆໃດ໋. ວິຖີຊີວິດຄອບຄົວຂອງເຂົາເຈົ້າ ທຸກຄົນເບິ່ງນີ້ເນາະ ເພິ່ນປູກເພິ່ນເຮັດນີ້ທຸກຄົນ ງາມເດ້ ຜັກເພິ່ນນີ້ສຸດຍອດ ບໍ່ຕ້ອງຫາຊື້ຢູ່ຕະຫຼົງຕະຫຼາດເນາະ. ແວະແຫ່ນເສຍບໍ່ຫຳມາ ຍາງແວະແຫ່ນ. ໂອ້ ບ້ານເພິ່ນນີ້ປະມານ 10 ປາຍຄອບຄົວ. ສະບາຍດີທຸກຄົນ ສະບາຍດີທຸກຄົນເດີ. ເອົາ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຄົມເຜົ່າກະໂດ. ຕອນນີ້ຄົມຢູ່ທີ່ເມືອງສະໝວຍ ແຂວງສາລະວັນ ເປັນເມືອງເກີດຄົມເອງໄດ໋. ພໍດີຄົມມາແວ່ຮ້ານ ຈະເປັນຮ້ານອາຫານອີ່ຫຍັງບໍ່ເດ້ ແມ່ນບໍ່ ຫຼືວ່າໂຕນີ້? ໂຕນີ້ຮ້ານອາຫານ ດຽວ ຈະເປັນຮ້ານອາຫານ 70 ສີເນາະ ກໍຊິມີເຂົ້າລາດໜ້າເນາະ ກໍຊິມີໝໍ້ຮ້ອນ ແລ້ວກໍມີເຂົ້າປຸ້ນ ແລ້ວກໍຊິມີເຝີ ອີ່ຫຍັງຫຼາຍໆຢ່າງ ເຄື່ອງດື່ມເນາະ. ໂອ້ ຄົບຈົບ ແລ້ວມີຄາເຟ ຄາເຟຮ້ອນໆໃດ໋. ພໍດີທີມງານເຮົາວ່າຊິເຂົ້າໄປເຂດຊົນນະບົດພຸ້ນແຫຼະເນາະ. ນີ້ໄປດ້ວຍສອງຄົນໄດ໋ເນາະ ກໍຊິມີ FM ວິຖີໄທບ້ານເນາະ. ພໍ່ສີຫອມລາວກະບໍ່ວ່າງ ທຳອິດກະນັດກັນວ່າຊິໄປນຳກັນພຸ້ນແຫຼະເນາະ ຊິເດີນທາງໄປນຳກັນ ເພິ່ນກໍຊິມາຫາທີມງານເຮົາ. ແຕ່ພໍດີກິນເຂົ້າກິນນ້ຳເນາະ ປັ່ນເຂົ້າໜ້ອຍໜຶ່ງ ກໍຊິມີຮ້ານເພິ່ນຂາຍຢູ່ນີ້. ອໍ ກໍຊິມີເຂົ້າປຸ້ນຄືເວົ້າຫັ້ນລະ ແຕ່ວ່າມື້ນີ້ເຮົາກິນເຂົ້າປຸ້ນໄດ໋ ລາຄາກໍບໍ່ແພງເນາະ ຖືກໆໄດ໋ ແລ້ວກໍອາຫານແຊບຫຼາຍເພິ່ນເຮັດ. ໂອ້ ຄົມຢາກຍົກວ່າ ເມືອງສະໝວຍນີ້ກໍມີແຕ່ຮ້ານເພິ່ນນີ້ແຫຼະເຮັດແຊບໆ ແລ້ວກໍເຄື່ອງດື່ມກໍມີອີກໄດ໋ທຸກຄົນເດ້ເນາະ. ໂອ້ ເຄື່ອງດື່ມ ແລ້ວກໍຫຼາຍສິ່ງຫຼາຍຢ່າງເພິ່ນຂາຍ ບໍ່ວ່າຈະເປັນເຂົ້າໜົມບໍ່ຊີ້ນະ. ພໍດີທີມງານເຮົາກໍເອົາຖົງໜຶ່ງໄປແລ້ວນີ້. ໂອ້ ຄົມມັກຫຼາຍເນາະ ມັກກິນຂະໜົມໂຕນີ້ ຖືວ່າມັກເບິດນະ ຂະໜົມເພິ່ນຂາຍນີ້ ບໍ່ມີອັນຕິນະ. ນີ້ ຫຼືວ່າຜູ້ໃດມັກແບບເຢັນໆ ແບບເບຍບໍ ຫຼືວ່າແບບນ້ຳຫວານບໍ ຈັ່ງຊີ້ ເປັບຊີບໍ ກໍຄົບເບິດເລີຍໄດ໋ ເພິ່ນຂາຍໄດ໋ທຸກຄົນເນາະ. ຄົບເບິດໂຕນີ້ນະ ແຕ່ວ່າສ່ວນຫຼາຍຄົມກໍມັກຄາເຟເດ້ ຈະເປັນກາເຟປ໋ອງ ນີ້ຢູ່ໃນພຸ້ນແຫຼະ ກາເຟປ໋ອງ. ຄົມມັກກາເຟປ໋ອງ ແຕ່ວ່າຫາກຜູ້ອື່ນມັກກິນແນວອື່ນກໍແລ້ວແຕ່ເດີເນາະ ຖ້າຜູ້ໃດມັກກິນ. ອັນນີ້ກໍປະມານນີ້ເດ້ ນີ້ ອັນນີ້ຈະເປັນເດັກເສີບ ເດັກເສີບ. ສະບາຍດີທຸກຄົນ. ໂອ້ ສະບາຍດີ ສະບາຍດີ ສະບາຍດີ. ເຈົ້າຂອງຮ້ານເນາະ ຮ້ານ 70 ສີນະ. ອໍ ຜູ້ໃດກາຍໄປກາຍມາກໍຢ່າມາລືມມາແວ່ອຸດໜູນຮ້ານເພິ່ນເດີ. ມີຈຸ້ມ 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 ມີເຂົ້າປຸ້ນ. ອໍ ມີເຝີ. ຈຸ້ມນີ້ຊຸດໜຶ່ງເທົ່າໃດ? ຊຸດໜຶ່ງ 30 35 40 ກໍໄດ້. ຄືຖືກແທ້. ອໍ ເຝີນີ້ຖ້ວຍເທົ່າໃດອ້າຍ? ເຝີຖ້ວຍຄືກັນ. ອໍ ຖືກແທ້ເນາະ. ໂອ້ ເຮັດແຊບຫຼາຍ ເມືອງສະໝວຍນີ້. ໂອ້ ສຸດຍອດ ໂດຍ ສຸດຍອດຫຼາຍ. ອັນນີ້ກໍ ຈ້າ ນີ້ກໍຈະເປັນແມ່ຄົວ ເມຍເພິ່ນໄດ໋. ເບິ່ງໄດ້ບໍ່? ເບິ່ງໄດ້ເນາະ. ອໍ ປາ ປາ ປາ. Bila lagi ji? ປາ ປາ ກະ ກະນຸກ ກະງຶກ ກະຟູ. ໂອ້ ກະຟູ ຢາ ຢາ. ໂອ້ ໂຕນີ້ກໍຈະເປັນເມນູ ເປັນຕາແຊບ ແຊບ. ໂອ້ ງອນ ເປັນໜ້າຮັບປະທານ ຫຼືວ່າໜ້າກິນທຸກຄົນ. ນີ້ເປັນເຈ້ໃຈດີໄດ໋ທຸກຄົນ ເຈ້ນີ້ນະ. ໂອ້ ທັງໃຈດີ ທັງໜ້າຕາກໍບໍ່ທຳມະດາອີກໄດ໋. ແລ້ວກະນີ້ ເອີຍ ຈະເປັນຄົນຊົນເຜົ່າເຮົາເອງ ຊົນເຜົ່າກະໂດ. ຕອນນີ້ເພິ່ນກຳລັງຊິເຮັດແບບ ຕອນເຊົ້າກໍຊິມີເຂົ້າປຸ້ນ ຫຼືວ່າບູນນະ ພາສາຫວຽດເອີ້ນບູນ ແຕ່ວ່າຕອນເຊົ້າຊິເປັນ ແຕ່ວ່າຕອນທ່ຽງນີ້ກໍຊິມີເຂົ້າໄດ໋. ພິ່ນວ່າມີໄກ່ລາດອີກນຳ ທາງໃດ? ໂອ້ ມາຣີວິວຮ້ານໃຫ້ເພິ່ນໄດ້ນີ້. ໂອ້ ໂອ້ ສຸດຍອດ. ມີໄກ່ລາດນຳທຸກຄົນ. ໂອ້ໂຫ ສຸດຍອດນີ້ ຕັກໆໆ. ໂອ້ຍ ເປັນຕາແຊບແທ້ ອ້າຍເພິ່ນ. ໂຕນີ້ຈະເປັນບ່ອນແຕ່ງຢູ່ຄົວກິນຮ້ານເພິ່ນໃດ໋ ບໍ່ເປັນຫຍັງທຸກຄົນເນາະ. ຢູ່ເມືອງເຮົາ ເຮົາສາມາດເຂົ້າໄດ້ຢູ່ເນາະ. ນີ້ກໍຊິມີເປັດ ຖ້າຜູ້ໃດຕາມອີງເມນູ ລາບເປັດ ເລືອດແປງ ຊິກ ເພິ່ນຊິຈັດໃຫ້ເລີຍ. ນີ້ ຄົບ ສະອາດ ຮ້ານເພິ່ນນີ້ສະອາດ ນີ້ ນ້ຳສະອາດ ສະດວກສະບາຍ ແລ້ວກໍຊິມີແມ່ບ້ານເນາະ ປະຈຳເລີຍ. ເອົາໆ ນີ້ ແລ້ວມີຜັກມີຫຍ້າຫຍັງຄົບນີ້. ໂອ້ ສະອາດຫຼາຍ. ເດັກເສີບກໍບໍ່ທຳມະດາເນາະ ທັງງາມທັງສະອາດ ເພິ່ນລ້າງຊ່ວຍເຂົາ. ນີ້ຈະມີຜັກຫຍ້າ ສະອາດຢູ່ ສະອາດຢູ່ ໝັ້ນໃຈນະ. ແຕ່ລະເທື່ອຄົມມາກິນຮ້ານເພິ່ນນີ້ ບໍ່ເຈັບທ້ອງເນາະ. ແລ້ວຊິມີຫ້ອງນ້ຳໃດເນາະ ໂຕນີ້ຈະເປັນຫ້ອງນ້ຳ ແລ້ວກໍຫ້ອງອາບ. ຖ້າລູກຄ້າກໍລະນີມາຮ້ານເພິ່ນກິນເຂົ້າກິນນ້ຳນະ ຂໍອະນຸຍາດທຸກຄົນເນາະ ຢາກເຂົ້າຫ້ອງນ້ຳກໍມີເບິດເນາະ. ຄົບຈົບ ຮ້ານເພິ່ນ ອຸ້ຍ ສຸດຍອດ. ແລ້ວກໍກາເຟຮ້ອນ ກາເຟເຢັນກໍມີເບິດນີ້. ໂຕນີ້ເປັນໜໍ່ໄມ້ເພິ່ນເຮັດ. ໂອ້ໂຫ ຈະເປັນຕອນທ່ຽງຈັກໜ້ອຍກະເຂົາເຈົ້າມາ ເພາະວ່າຢາກກິນເຂົ້າຈານ ຫຼືວ່າເກີມເຢຍນັ້ນເອງ. ໂອເຄ ເຮົາກະເວົ້າຫວຽດໄດ້ໜ້ອຍໜຶ່ງ ກະບໍ່ຫຼາຍເນາະ ໄດ້ບໍ່ຫຼາຍ. ຊິກວ້າງໝົດເລີຍເດ້ເນາະ ແລ້ວກໍຊິມີຫຼາຍໂຕະຫຼາຍຄູ່ຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ແລ້ວກໍ ເຈັດ ແປດ ເກົ້າ 10 11 ເນາະ ກໍມີ 11 ບ່ອນຢູ່ ເຮົາສາມາດນັ່ງໄດ້ນະ. ເອົາ ຮ້ານເພິ່ນນີ້ຖືວ່າເປັນກັນເອງ ແລ້ວກໍມີໄວຟາຍໄດ້ທຸກຄົນໄດ້ນະ. ຖ້າມາຮ້ານເພິ່ນນີ້ ໂອ້ຍ ຄິດວ່າຢາກຫຼິ້ນອິນເຕີເນັດ ຢາກຫຼິ້ນອີ່ຫຍັງກະໄວຟາຍກະເຕັມເລີຍ ສຸດຍອດ. ມີພັດຫຼອກພັດລົມເຢັນໆ ຄົບຈົບເນາະ. ນີ້ ໂອ້ ເພິ່ນກຳລັງເປີດເບິ່ງຢູທູບຊຸມເຮົາ ກະປະມານນີ້ເດີທຸກຄົນເດີ. ແລ້ວກະຊິມີນ້ຳເນາະ ນ້ຳ ເດີມານັ່ງນ້ອງດາ ເຈຕາ. ອໍ ຈະເປັນນ້ຳຊາແບບຂອງຫວຽດນາມ. ນ້ຳໂຕນີ້ກະ ຖ້າເວລາເຮົາມາກິນເຂົ້າກິນນ້ຳເພິ່ນກະມີນ້ຳເລີຍ ຄົບຈົບ. ມາເຮັດວຽກໃຫ້ກັບ ຊື່ແນວໃດວະ? ຊື່ວີ. ຮະ? ຊື່ຂ້ອຍບໍ່? ແມ່ນ. ຊື່ວີ. ນ້ອງວີ. ແມ່ນ. ຍັງເຂົ້າໂຮງຮຽນບໍ່? ບໍ່ເຂົ້າແລ້ວ. ຢູ່ບ້ານໃດເນາະ? ເທດສະບານ. ເທດສະບານເລີຍ. ແມ່ນ. ອາຍຸຈັກປີແລ້ວ? 17. 17 ປີ. ບໍ່ໄດ້ເຂົ້າໂຮງຮຽນແລ້ວ ຍັງເປັນຜູ້ສາວຢູ່ເນາະ. ແມ່ນ. ມີແຟນແລ້ວຫຼືຍັງ? ໂອ້ຍ ຍັງໂສດ ໂສດຂ້າມປີທຸກປີ ປີໃດກໍໂສດ ປີໃດກໍໂສດ ເພາະວ່າບ້ານເພິ່ນນີ້ຜູ້ສາວຫຼາຍໆ. ຍັງໂສດຢູ່ບໍ່? ຍັງໂສດເນາະ. ຍິ້ມ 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 ເອົາ ບໍ່ໝັ້ນໃຈ ຖ້ານ້ອງອາຍບໍ່ກ້າຕອບ ບໍ່ເປັນຫຍັງ ຖ້າຕອບໄປນຳຫຼັງກໍໄດ້. ເດັກເພິ່ນກໍໃຈດີໄດ໋ທຸກຄົນເນາະ ນີ້ກໍຄືເດັກເສີບ ອ້າຍເພິ່ນກໍໃຈດີດີ ຍິ້ມແຍ້ມແຈ່ມໃສ ເປັນກັນເອງເລີຍ ມານີ້ກໍເປັນກັນເອງນະ. ກະຊິປະມານນີ້ເດີທຸກຄົນເດີ ຈຸດນີ້ບ່ອນລ້າງມື ລ້າງອີ່ຫຍັງກໍໄດ້ ແລ້ວກະລ້າງຈອກເນາະ ເພາະເວລາແຂກຄົນມາກໍຕ້ອງໄດ້ໃຊ້ຈອກສະອາດ ບໍ່ເປັນຫຍັງດອກ ຄົນງາມເພິ່ນກະຊິລ້າງຈອກຢູ່ແລ້ວນີ້. ເຈົ້າເຮັດວຽກຈັກຊົ່ວໂມງລະ? ຈັກໂມງຫາຈັກໂມງ? ຕັ້ງຕອນເຊົ້າກະມາແຕ່ 6 ໂມງປາຍ ບັດເລີກຕອນເພງ ຄັນວ່າບໍ່ມີແຂກເຂົາກໍໃຫ້ເມືອ 5 ໂມງ ຄັນວ່າມີແຂກເຂົາກໍໃຫ້ເມືອ 7-8 ໂມງ. ອໍ ອີງຕາມເນາະ ແຕ່ລະມື້. ແລ້ວເພິ່ນວ່າຊ່ວຍເຮົາຄ່າບົງຄ່າບັດນີ້ ເພິ່ນໃຫ້ແນວໃດລະ? ແບບຄ່າເສຍເວລາເຮົາເພິ່ນໃຫ້? ບາງເທື່ອລາວກໍໃຫ້ 20 ພັນ. ໂອ້ ວ່າເຮົາເມືອກາຍຊົ່ວໂມງ. ໂອ້ ເນາະ ບາງເທື່ອກໍບໍ່ມີ. ໂອ້ ເພາະວ່າປົກກະຕິເຮົາກໍບາງເທື່ອແບບເຮົາຕື່ນສວຍ ເຮົາກໍມາ 7 ໂມງກໍມີ. ແມ່ນ ແມ່ນ ຖ້າເປັນເດືອນນີ້ເພິ່ນໃຫ້ເທົ່າໃດເຮົາ? ລາວໃຫ້ເດືອນ 2 ລ້ານ. ໂອ້ ຫຼາຍແລ້ວເນາະ 2 ລ້ານ. ໂອ້ ເພາະວ່າວຽກກະໜັກບໍ່ເບົາ? ກະບໍ່ປານໃດ. ບໍ່ປານໃດ ສະບາຍ ສະບາຍເລີຍເນາະ ເປັນກັນເອງເລີຍເນາະ. ໂອ້ ນີ້ລະ ເພິ່ນມາເຮັດວຽກນຳເຈົ້າຂອງຮ້ານນີ້ກະຖືວ່າສຸດຍອດເນາະ ກະບໍ່ໜັກ ແລະກະບໍ່ເບົາ ກະຖືວ່າໂອເຄຢູ່ ສຸດຍອດ. ເຈ້ເພິ່ນກໍດີ ທັງຜົວທັງເມຍເຂົາເລີຍດີ. ຫຼັງຈາກທີ່ເຮົາກິນເຂົ້າແລ້ວ ເຮົາຊິໄດ້ເດີນທາງຕໍ່ ຮ້ານເພິ່ນກໍໃຫຍ່ເດ້ທຸກຄົນ. ດຽວຊິຖາມເພິ່ນເຮັດອີ່ຫຍັງທາງຫຼັງນີ້. ໂອ້ ນີ້ ຫຼືວ່າບໍ່ຮູ້ວ່າເຂົາເຈົ້າເຮັດຫຍັງທຸກຄົນເນາະ ແຕ່ວ່າຮ້ານໃຫຍ່ໆ ແລ້ວກໍຂ້າງໆນີ້ກໍຍັງມີບ່ອນວ່າງຢູ່ເນາະ ສອງວ່າງນີ້. ຮ້ານໃຫຍ່ໄປຮອດພຸ້ນເລີຍ ນີ້ໄດ໋. ຖ້າຫາກເຂົ້າເຟສບຸກກໍຊິມີປ້າຍເພິ່ນເດ້ ນີ້ ເປັນ 74 ແຕ່ວ່າພາສາຫວຽດນີ້ຄົມອ່ານບໍ່ເປັນເດ້ ບໍ່ຮູ້. ແລ້ວກໍແຕ່ວ່າເຂົ້າລາດໜ້າໝໍ້ຫຍັງ ໝໍ້ຮ້ອນ ເຝີ ຄົບ ສຸດຍອດທຸກຄົນເອີຍ. ແນວໃດ ເພິ່ນຢາກເບິ່ງຕອນແລງບໍ່? ຖາມ ຊີ້ນຈຸ່ມ ຕອນແລງນີ້ຊີ້ນຈຸ່ມຈັກໂມງເປີດ? ເປີດຊີ້ນຈຸ່ມ khoảng mấy giờ? 5 giờ. ໂອເຄ ຕອນແລງກະເພິ່ນຊິເປີດຊີ້ນຈຸ່ມເດີທຸກຄົນເດີ. ຈະເປັນ 5 ໂມງເພິ່ນວ່າ. ເບີໂທ ເບີໂທ. ໂອ້ ສາມາດສັ່ງຈອງໄດ້. Ai số, ai số. ເບີ anh hả? Số của em. Số của em. ໂອ້ ເພິ່ນຊິເອົາເບີເຮົາ ນີ້ທຸກຄົນເອີຍ ເບີເຮົາເດີ. ເອົາໄມ້ຢູ່ຫັ້ນແຫຼະ ເພື່ອແຂກຄົນມາແບບສະອາດສະອາດ ເພິ່ນກໍເຊັດຢູ່ຫັ້ນແຫຼະ. ທີມງານເຮົາພໍດີກໍຊິກຽມເດີນທາງເນາະ. ໄປ ກຽມເດີນທາງ. ນີ້ ໂອເຄ ໂອເຄ ທຸກຄົນ. ເອົາ ທຸກຄົນເອີຍ ເຮົາຈະກຽມເດີນທາງໄປເຂດຊົນນະບົດໄປກ່ອນ. ພໍດີເຮົາກໍລົມນຳອ້າຍເພິ່ນໄດ໋ເນາະ ແລ້ວກໍບາງທີເວລາວ່າງໆ ເຮົາກໍຊິມາອີກມື້ແລງ ໄປເບິ່ງຕາມຕົວຈິງກ່ອນ. ເບິ່ງ ຄືເຮົາລົມນຳອ້າຍເພິ່ນວ່າ ມື້ແລງກໍບາງທີກໍຊິມາກິນຊີ້ນຈຸ່ມ ຊີ້ນຈຸ່ມ ຊີ້ນອີ່ຫຍັງຫັ້ນລະນະ. ໂອເຄ ເຮົາໜ້າຈະເດີນທາງໄປຂ້າງໜ້າ ອາດຈະມີໝູ່ບ້ານໜຶ່ງ ໝູ່ບ້ານໃດ ເຮົາຈະເຂົ້າໄປເລີຍ ແຕ່ວ່າເຮົາເປີດຄລິບຢູ່ເມືອງນີ້ແຫຼະນະ. ເອົາ ທຸກຄົນ ຫຼັງຈາກທີ່ເຮົາອອກມາແຕ່ເມືອງເນາະ ແຕ່ຮ້ານຫວຽດເນາະ ເພິ່ນກໍໃຫ້ຣີວິວຮ້ານນະ. ທຳອິດກະຄິດວ່າກິນເຂົ້າເຊີຍໆໃດ໋ ກິນເຂົ້າທຳມະດາ ຫຼັງຈາກນັ້ນເຮົາກະຊິຈ່າຍເງິນໃຫ້ເພິ່ນຄ່າອາຫານ ແຕ່ວ່າເພິ່ນກະໃຫ້ຣີວິວເນາະ. ຄົນຫວຽດນັ້ນລາວກະມາບອກກັບທີມງານເຮົາວ່າ ຣີວິວຮ້ານໃຫ້ແດ່ນະ ເພາະວ່າເຮົາກະຄົນຢູ່ເມືອງເຮົາເອງ ແລະເຂດເຮົາເອງ. ພໍດີເຮົາກະໄດ້ຣີວິວຮ້ານເພິ່ນ ຫຼັງຈາກຣີວິວຮ້ານເພິ່ນປຶບ ເພິ່ນກະໃຫ້ເຮົາກິນຟຣີເລີຍ. ໂອ້ ເພິ່ນກະໃຫ້ເຮົາກິນອາຫານທີ່ເຮົາສັ່ງນັ້ນຈະເປັນເຂົ້າປຸ້ນເນາະ ສອງຖ້ວຍ ແລ້ວກະປະມານນັ້ນແຫຼະ. ແຕ່ວ່າເຮົາຊື້ເຂົ້າໜົມນີ້ເຮົາຈ່າຍຢູ່ ເຂົ້າໜົມ ເພິ່ນກະໃຫ້ກິນຟຣີ. ອໍ ໃຈດີຢູ່ຫວຽດ. ບາດນີ້ເຮົາກະມາຕໍ່ຢູ່ບ້ານ ນີ້ຈະເປັນບ້ານພິນ ໜ້າຈະເປັນພິນອາບໍ ພິນເຊ ພິນອີ່ຫຍັງ ກໍລືມເລີຍນະ. ໂອ້ ພໍດີເສັ້ນທາງຕົວນັ້ນກໍສາມາດໄປກຸ່ມ 3 ເຂດບ້ານຄົມ ຊົນເຜົ່າກະໂດ ທາງໃນພຸ້ນແຫຼະທຸກຄົນ. ແຕ່ພໍດີຄົມກໍເຫັນໝູ່ບ້ານ ກາຍໄປກາຍມາຢູ່ໄປເລື້ອຍໆນະ ກໍບໍ່ໄດ້ ບໍ່ໄດ້ຖ່າຍນະ ໃຫ້ທຸກຄົນເບິ່ງ ທຸກຄົນຮັບຊົມ. ກໍມື້ນີ້ກໍໄດ້ມີໂອກາດກໍມາຫຼິ້ນມາທ່ຽວ ແລ້ວກໍທາງນີ້ກໍເລີຍຢາກຈອດວ່າຊັ້ນຊະເນາະ ກໍຢາກມາຖ່າຍມາສຳຜັດບັນຍາກາດຍາມຕອນເວັນໆຈັ່ງຊີ້ລະເນາະ. ກໍບໍ່ເວັນແດ່ແຫຼະ ປະມານ 11 ໂມງໃຫ້ທຸກຄົນ 12 ໂມງ 11 ໂມງວ່າຊັ້ນຊະ. ກໍເລີຍມາເບິ່ງວິຖີຊີວິດຊາວບ້ານ ເຮືອນຊານບ້ານແປນ ເຂດຂະເຈົ້າ. ເສັ້ນທາງນີ້ກໍສາມາດໄປອີກໝູ່ບ້ານໜຶ່ງຢູ່ຂ້າງໜ້າ ໜ້າຈະເປັນບ້ານອາເຊົາ ໄປທາງພຸ້ນທຸກຄົນ. ອັນນີ້ຈະເປັນບ້ານ ຖ້າພາສາຄົມເອງນະ ແວລປຣີ ປະມານນີ້ເດ້. ຖ້າຕາມພາສາລາວກໍໜ້າຈະເປັນພິນເຊບໍ. ຖ້າຜົມຈຳບໍ່ຜິດ. ເມື່ອຍຢູ່ຕະບໍ່ ເມື່ອຍຢູ່ຕະ. ນີ້ ເຂົາເຈົ້ານັ່ງພັກຜ່ອນ ໜ້າຈະເມື່ອຍມາແຕ່ວຽກມາແຕ່ສວນ ເພິ່ນຊິພັກຜ່ອນ. ເສັ້ນທາງຕົວນີ້ເຂົາເຈົ້າກໍເຮັດໃໝ່ໆໄດ໋ ບຸກໃໝ່ໆໄດ໋ທຸກຄົນ. ຄວາມໝາຍເຂົາເຈົ້າກຳລັງແປງໃໝ່ ບໍ່ແມ່ນວ່າບຸກເບີກໃໝ່ ກຳລັງແປງໃໝ່. ເມື່ອກ່ອນນີ້ກະຍາກໆໜ້ອຍໜຶ່ງ ແຕ່ວ່າຕອນນີ້ກະແລ້ວແຫຼະ 2-3 ເດືອນທີ່ຜ່ານມາແລ້ວ. ໂອ້ ນີ້ ເຂົາເຈົ້າຟັງເພງ ໜ້າຈະເປັນເພງຫວຽດ ແຕ່ວ່າ ໂອ້ ຢ້ານກະຕິດລິຂະສິດ ກະພໍແຮງເນາະ. ເປັນນ້ຳ ເພິ່ນດຶງມາແຕ່ພູ ທີ່ເປັນນ້ຳก๊ອກ ນ້ຳລວມບ້ານ ຫຼາຍຄອບຄົວມາໃຊ້. ເລະບົນງັດເດີນນອນມາ. ອໍ ໄຫຼຕະຫຼອດເລີຍ. ໄຫຼຕະຫຼອດເລີຍ. ບາງທີກະຊິໄຫຼນ້ອຍແດ່ ບາງທີກະຊິຫຼາຍ ເພິ່ນເວົ້າ. ອໍ ນີ້ ຕົ້ມໝໍ້ຍັງໄງ ຍັງລອຍ ງັບໄປໄດ້ ເຢີຈິເຈາະຢູ່ແຕ່ແຫຢູ່. ອໍ ເຮົາຖາມວ່າໄປໃສໝົດແລ້ວ ຄົນຢູ່ບ້ານເຂົາເຈົ້ານີ້ ເຂົາເຈົ້າໄປໄຮ່ໄປສວນ ແລ້ວກະບ້ານເພິ່ນນີ້ກະປູກໄຮ່ສັກເຂົ້າໄຮ່ເນາະ. ທາງເຂດເຮົານີ້ຍາມນີ້ເດ້ທຸກຄົນ ເຂົາເຈົ້າຊິສັກເຂົ້າໄຮ່. ຖ້າຜູ້ໃດໄປເບິ່ງຊ່ອງເຕີມຄົນດອຍ ລາວກະຖ່າຍທອດວິຖີຊີວິດ ບາງທີກະສັກເຂົ້າໄຮ່ກະໄດ້ເຫັນ ກະປະມານນີ້ເດ້ ກະຊິເຫັນຢູ່. ວິຖີຊີວິດຊາວບ້ານເຮົາທຸກຄົນ ເຂົາເຈົ້າກຳລັງລ້າງຖ້ວຍລ້າງບ່ວງ. ໂອ້ ກະມີເດັກບໍ່ໃສ່ເສື້ອປານໃດນີ້. ໂອ້ ແວ່ນແຮນເສຍບໍ່ຫຳມະ ຍັງແວ່ນແຮນ. ໂອ້ ບ້ານເພິ່ນນີ້ປະມານ 10 ປາຍຄອບຄົວໄດ໋. ບອກເຂົາໄປວ່າຄອບຄົວນັ້ນເອງລະ. ເອົາ ສຸດຍອດ. ນັກກະນາງເກໂປະງາຊອງທັກດີ. ເຊແວນເກມາ. ເຊແວນ. ໂອ້ ມາເກອະບໍ່. ອໍ ອໍ ປະເພິ່ນວ່າໄປທາງນີ້ກະມີສອງບ້ານ ແຕ່ວ່າບ້ານຂອງເຂົາເຈົ້ານີ້ຫຼາຍຄອບຄົວເຕີບ ເຂົ້າໄປໃນພຸ້ນແຫຼະ. ປະມານນີ້ເດ້ທຸກຄົນ. ອັນນີ້ຄືແວ່ນລະມາແຮນໂນ ກາງລາວພິນເຊງອີກດອກເລີຍ. ອໍ ບ້ານ ອໍ ໂນຢູ່ລາເຊົາຕົວດອກ. ອໍ ຈຶ່ງລາທະດອເຊົາດອກ. ໂອ້ ກໍທາງນີ້ກໍຈະເປັນແບບມີສອງໝູ່ບ້ານ ແຕ່ວ່າເຂົາເຈົ້າຢູ່ທ່ຽງທຸກຄົນ. ຖ້າວ່າພາສາຊົນເຜົ່າກະໂດກໍທ່ຽງກໍຄືຊູນັ້ນເອງ ແຕ່ວ່າພາສາລາວບາງທີເຂົາເຈົ້າຊິເອີ້ນສະໜາມ ບາງທີກໍຊິເອີ້ນທ່ຽງ ອີງຕາມນະ. ຖ້າເຮົາຢູ່ໄຮ່ຢູ່ສວນຢູ່ນາເນາະ ກໍເຂົາເຈົ້າຊິເອີ້ນສະໜາມ ຄືຢູ່ທາງພາກເໜືອ ແຕ່ວ່າຢູ່ພາກໃຕ້ເຮົາເຂົາເຈົ້າຊິເອີ້ນທ່ຽງ ທ່ຽງໄຮ່ທ່ຽງນາ. ເພິ່ນຈະຢູ່ ຈະເປັນໝູ່ບ້ານອາເຊົາ. ຖ້າຂ້າມທາງເບື້ອງນັ້ນທຸກຄົນ ກໍຈະເປັນບ້ານພິນເຊ ຈະມີສອງໝູ່ບ້ານທີ່ຢູ່ດ້ວຍກັນ. ໂອ້ ຂອບອົກຂອບໃຈ ຂອບໃຈ. ຟືນເຂົາເຈົ້າເກັບ ເຂົາເຈົ້າກອງໄວ້ນີ້ ໂອ້ຍ ສຸດຍອດ. ໂອ້ ມີນ້ອງແມວຢູ່ໃນທຸກຄົນ. ນີ້ ເຂົາເຈົ້າຕັດເອົາມາ ແລ້ວກໍອອງເອົາຜ້າໃນນີ້ໄດ໋. ສ່ວນຫຼາຍວຽກແບບນີ້ກໍຈະເປັນແມ່ຍິງເນາະ. ເພາະວ່າຈະເປັນ ຖ້າຢູ່ບ້ານຄົມກໍ ຖ້າເປັນເມຍຄົມ ແລ້ວກໍນ້ອງໃຜ ແລະ ເອື້ອຍໃຜ ກໍປະມານນີ້ໄດ໋. ທາງນີ້ນະກໍຈະເປັນບ້ານນັ້ນນະທຸກຄົນ ບ້ານພິນເຊ. ພິນເຊກໍຍັງໄປອີກ ທາງໜ້າພຸ້ນອີກ ຍັງມີອີກສອງສາມຫຼັງຄາເຮືອນນະ. ຍັງມີອີກຢູ່ແຄມທາງ ທາງດຳຈັ່ງຊີ້ເລີຍ. ທາງດຳກໍສາມາດໄປກຸ່ມສາມ ບ້ານຄົມເຜົ່າກະໂດ ໄປທາງພຸ້ນ ບ້ານນ້ອງຍີບເນາະ ສາວໂສດ ກໍຄືຫຼານຄົມເອງເນາະ ຫາກະປ່ອຍໃໝ່ໆນີ້ ທຸກຄົນໄດ້ຮັບໄດ້ຊົມ. ນີ້ເດັກນ້ອຍກຳລັງຫຼິ້ນ ກຳລັງພັກຜ່ອນ. ມາເຮັດຕານັ້ນເລີ ຫຍອກເດັກວ່າເຮັດຫຍັງລະ ຫຼິ້ນ. ນີ້ເພິ່ນນັ່ງຫຼິ້ນ ນັ່ງພັກຜ່ອນຢູ່. ເອົາ ເພິ່ນກໍຊິຢ້ານແດ່ ນີ້. ແລ້ວກໍບ້ານເພິ່ນກໍຊິມີຫ້ອງນ້ຳເນາະ ຫ້ອງນ້ຳໃຊ້ແຕ່ລະຄອບຄົວຈະເປັນຫ້ອງນ້ຳຊຶມໄດ໋. ນີ້ ຟືນເພິ່ນເກັບ. ບັນຍາກາດຢູ່ເຂດເຮົາກະຊິເຢັນໆ ກະບໍ່ຮ້ອນປານໃດ ກະບໍ່ໜາວປານໃດ. ໂອ້ ສະບາຍດີ ສະບາຍດີ ພັກຜ່ອນເນາະ. ໂອ້ ແລ້ວລະບໍ່ ຊັກເຂົ້າໄຮ່ເຂົ້ານາເຮົາ ເປັນທີ່ລຽບຮ້ອຍ. ໂອ້ ອີຫຼ້ານີ້ຄືຊິມີເຫົ່າຫຼາຍແທ້ ເຈີກະວາດໂປອັນ ອິ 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 ນີ້ລູກບໍ່ນີ້? ແມ່ນ. ອໍ ອ້າຍມີລູກຈັກຄົນແຫຼະ? ມີສອງຄົນ. ໂອ້ ສອງຄົນນີ້. ແມ່ນ ຕົວດຽວ. ອໍ ອໍ ເພິ່ນມີລູກສອງຄົນ. ອັນນີ້ແມ່ເນາະ? ແມ່ນ. ໂອ້ ປ່າ ເຂດຊົນເຜົ່າເຮົາທຸກຄົນ ເວລາຄົນເຖົ້າຄົນແກ່ ຫຼືວ່າມີລູກມີຫຼານນະ ແມ່ຍິງເຂົາເຈົ້າມັກໃສ່ສາຍຄໍເດ້ ເປັນເອກະລັກ ບົ່ງບອກໄດ້ເປັນຄົນຊົນເຜົ່າເຮົາ ເຂົາເຈົ້າມັກໃສ່ ປາໂກະນີ້ກະສ່ວນໜ້ອຍ ແຕ່ວ່າທາງປາໂກະຄາໂດ ທາງກຸ່ມສາມເຮົານີ້ກະສ່ວນຫຼາຍເຮົາຊິໄດ້ເຫັນໃນນີ້ ຄືທາງບ້ານຄົມນີ້ ຄົມກະໄດ້ພໍໄດ້ເຫັນຫຼາຍຄົນໄດ໋ ໃສ່ ແມ່ຄົມກະຍັງໃສ່ຢູ່. ສຸດຍອດ. ບ້ານເຮົານີ້ປະມານຈັກຄອບຄົວອ້າຍ? 40 ປາຍ. 40 ປາຍເນາະ. ບໍ່ໄດ້ລວມທາງໃນບໍ່? ລວມທາງໃນເລີຍ. ໂອ້ ປະມານ 40 ກວ່າຄອບຄົວເຮືອນທຸກຄົນເອີຍ. ເອົາ ນີ້ລະ ຊີວິດທີ່ລຽບງ່າຍຈິງໆ ທຸກຄົນ. ແລ້ວກະບ້ານເພິ່ນກະຄືຄົມເວົ້າລະ ຕິດກັບ ຈະເປັນທາງດຳແດ່ເດ້. ທາງນັ້ນກໍຈະເປັນຫ້ວຍ ຊາວບ້ານເພິ່ນກະສາມາດໃຊ້ນ້ຳຫ້ວຍໂຕນີ້ໄດ້ຢູ່ໄດ໋ເນາະ. ກໍລະນີ້ນະ ນ້ຳก๊ອກມັນບົກເນາະຈັ່ງຊີ້ ແຕ່ວ່ານ້ຳໂຕນີ້ບໍ່ໄດ້ບົກເລີຍນີ້. ແລ້ວກະໜ້າຈະມີກຸ້ງມີປາອີ່ຫຍັງແຫຼະນີ້ ມັນໄຫຼໄປທາງນີ້ ມີນ້ຳນີ້. ຄວາມເປັນຈິງກະ ເພິ່ນກະນ້ຳໄຫຼບໍ່ຂາດສາຍເດ້ ວິຖີຊີວິດຄອບຄົວຂອງເຂົາເຈົ້າ ທຸກຄົນເບິ່ງນີ້ເນາະ ເພິ່ນປູກເພິ່ນເຮັດນີ້ທຸກຄົນ ງາມເດ້ ຜັກເພິ່ນນີ້ສຸດຍອດ. ບໍ່ຕ້ອງຫາຊື້ຢູ່ຕະຫຼົງຕະຫຼາດເນາະ ຖ້າຜູ້ໃດດຸກໍຊິໄດ້ຜັກກິນເນາະ ນີ້. ເອົາ ນ້ຳກໍໄຫຼສະດວກສະບາຍຢູ່ເອີຍ. ທາງນີ້ກໍຊິມີສວນ ມີມະເຂືອ ມີໝາກອຶ ອີ່ຫຍັງຕ່າງໆ ເພິ່ນປູກເພິ່ນເກັບໄວ້. ໂອ້ ມື້ກ່ອນຄືວ່າເຫັນຮ້ານຢູ່ນີ້ເນາະ ເອົາອອກໝົດແລ້ວເນາະ. ເພິ່ນບໍ່ໄດ້ຍິນທຸກຄົນ. ເມື່ອກ່ອນເຮົາເຫັນຮ້ານເຂົາເຈົ້າເຮັດຢູ່ນີ້ ໜ້າຈະເປັນເຮືອນຂອງລາວລະ ແຕ່ເພິ່ນບໍ່ໄດ້ຍິນລະນີ້. ເອົາ ກະຊິມີ FC ຄົມເຜົ່າກະໂດເນາະ ຈະເປັນຄົນໄທບ້ານເຂົາເຈົ້າເອງເນາະ ບ້ານພິນເຊໄດ໋. ເຂົາເຈົ້າບອກວ່າມາຣີວິວບ້ານເຮົາແດ່ເນາະ ມາຢາມບ້ານເຮົາແດ່. ເຮືອນເຮົາກໍຢູ່ຟາກທາງເນາະ ກໍຊິຢູ່ໃກ້ໆກັບຂົວ. ຖ້າຕົວນີ້ຈະເປັນຂົວໄດ໋ເນາະ ຂົວໄປທາງບ້ານຄົມພຸ້ນລະ. ຕົວນີ້ຂ້າມນ້ຳຕົວນີ້ ກໍບໍ່ແນ່ໃຈວ່າເຮືອນເພິ່ນກໍໜ້າຈະເປັນເຮືອນຫຼັງນີ້ບໍ່ ຫຼືວ່າທຸກຄົນ ຈະເປັນເຮືອນຫຼັງນີ້ບໍ່? ກໍບໍ່ແນ່ໃຈຄືກັນເນາະ. ຖ້າຈະເປັນເຮືອນຫຼັງນີ້ກໍເຂົາເຈົ້າກໍບໍ່ໄດ້ຢູ່ເນາະ ບໍ່ເຫັນ. ນີ້ ວິວທິວທັດນີ້ກໍ ໂອ້ຍ ສຸດຍອດ ປ່າໄມ້ອຸດົມສົມບູນເນາະ. ປານວ່າຖ້າຄົມເຄີຍເຫັນຫຼາຍຄົນເຮັດຄລິບຢູ່ພຸ້ນແຫຼະ ຢູ່ປະເທດເພື່ອນບ້ານເຮົາທຸກຄົນເອີຍ ຢູ່ປະເທດເພື່ອນບ້ານຄືຝັ່ງໄທ ເຫັນຢູ່ພາກເໜືອນີ້ເນາະ ປ່າໄມ້ອຸດົມສົມບູນແບບນີ້ລະເນາະ. ຈະເປັນຊົນເຜົ່າອາຄາບໍ ທາງນັ້ນບໍນະ ພີ່ນ້ອງອາຄາເຮົາ ເຂົາເຈົ້າມັກມີພູຜາແນວນີ້ ມັກຢູ່ຕາມຕີນພູຕີນຜາ. ແຕ່ວ່າເຂດເພິ່ນກະບໍ່ຄືເຂດເຮົາເອີຍ ເຂດເພິ່ນມັນຈະເລີນໄດ໋. ນີ້ ເຮືອນຫຼັງນີ້ກໍໃກ້ຊິແລ້ວແລ້ວ ຈະເປັນສອງຊັ້ນເພິ່ນເຮັດ. ເພິ່ນກຳລັງຕອກສັງກະສີ ຕຶງໆໆຢູ່. ອ້າວ ໃກ້ຊິໄດ້ແລ້ວແລ້ວ ຂາຍເຄື່ອງພ້ອມ ນີ້. ເອົາ ໂຕນີ້ເຮົາສາມາດໄປເມືອງກໍໄດ້ເດີທຸກຄົນເດີເນາະ. ເສັ້ນທາງກໍບາງຈຸດບາງຕອນກໍຍັງໃນລະຫວ່າງການສ້ອມແປງຢູ່. ເອົາ ນີ້ ກໍບໍ່ໄດ້ໝາຍຄວາມວ່າໝູ່ບ້ານເຂົາເຈົ້າ 40 ກວ່າຄອບຄົວເຮືອນກໍຢູ່ນີ້ເນາະ ກໍຍັງມີອີກອັນຕ້ອງໄດ້ຂ້າມໄປໃນເດ້ ລົງລຸ່ມໄປພຸ້ນນະ. ວິວທິວທັດ ຖ້າມີໂດຣນນ້ອຍເນາະ ໂດຣນບິນນີ້ຄືຊິໂອເຄເລີຍເນາະ ໄດ້ຮັບ ມຸມສູງເນາະ. ຫຼາຍຄົນກໍຢາກຮູ້ວ່າບ້ານເພິ່ນນີ້ກະມີສັນຍານບໍ່? ອ້າຍ ສັນຍານນີ້ມືດຕຶບເລີຍ ບໍ່ໄດ້ມີແມ້ແຕ່ຂີດດຽວ. ແຕ່ວ່າເຂົາເຈົ້າສາມາດເບິ່ງໂທລະທັດໄດ້ ເບິ່ງຊ່ອງທີວີໄດ້ ເບິ່ງຊ່ອງຂ່າວອີ່ຫຍັງຕ່າງໆໄດ້ ເນື່ອງຈາກວ່າເພິ່ນໄປມີໄຟຟ້າເປັນທີ່ລຽບຮ້ອຍແລ້ວ ແລ້ວກະບ້ານເພິ່ນກະມີນ້ຳໃນການຊົມໃຊ້ ນີ້ກໍຄືນ້ຳກອກດຶງມາແຕ່ພູ ນີ້ເນາະ ທໍ່ບ້ານເພິ່ນນີ້ເນາະ ເອົານ້ຳນີ້ປະມານນີ້ເດ້. ອ້າວ ຍາມນີ້ເພິ່ນກຳລັງເຮັດຢູ່ຄົວກິນນີ້ ບາງຄົນກໍມາແຕ່ອາບນ້ຳອາບໃນເນາະ. ກໍໂອເຄທຸກຄົນ ສຳລັບມາຄລິບນີ້ເນາະ ຫຼັງຈາກທີ່ເຮົາໄດ້ຮັບໄດ້ຊົມ ໄດ້ເບິ່ງໄດ້ເຫັນເມືອງສະໝວຍເຮົາເນາະ ຄືຮ້ານຂອງ ລືມຊື່ຄົນຫວຽດນະ ເຮົາໄດ້ທຳອິດກໍວ່າຊິບໍ່ຣີວິວຮ້ານເພິ່ນເນາະ ກໍມານັ່ງກິນເຂົ້າຕາມປົກກະຕິລະ ທີມງານເຮົາເນາະ ກໍຊິເດີນທາງໄປເລີຍ ແຕ່ເພິ່ນບອກວ່າໃຫ້ຣີວິວໃຫ້ແດ່ ກໍໄດ້ກິນຟຣີ ກໍບໍ່ໄດ້ຄາດວ່າຕ້ອງໄດ້ກິນຟຣີຮ້ານເພິ່ນ ແຕ່ສຸດທ້າຍເຮົາກໍໄດ້ກິນຟຣີ ເພິ່ນໃຫ້ກິນ ເພິ່ນກໍໃຈດີ ໄດ້ຂອບອົກຂອບໃຈເພິ່ນຫຼາຍໆ ແລ້ວກໍທຸກຄົນກໍໄດ້ເຫັນໄດ້ຊົມອີກ ຕໍ່ຈາກນັ້ນມາກໍວິຖີຊີວິດຊາວບ້ານເຮົາເນາະ ຈະເປັນຊາວບ້ານພິນເຊ ເຮົາກໍຍັງຊິໄປຕໍ່ອີກ ຢູ່ຂ້າງໜ້າຈະເປັນໝູ່ບ້ານອາເສົານະ. ກໍຝາກຕິດຕາມສອງຄົມເຜົ່າກະໂດນະ ກໍກົດກະດິ່ງແຈ້ງເຕືອນແດ່ ເພື່ອຈະບໍ່ພາດຄລິບໃນໝູ່ບ້ານຂອງເຂົາເຈົ້າເນາະ ຄລິບໃໝ່ໆອັບເດດໃຫ້ທຸກຄົນເນາະ. ຖ້າບໍ່ໄດ້ກົດກະດິ່ງແຈ້ງເຕືອນ ບາງທີມັນກໍຊິອັບເດດຄລິບເກົ່າໃຫ້ທຸກຄົນໄດ້ຮັບໄດ້ຊົມ. ຄລິບເກົ່າກໍຄືຄລິບດົນໆແຕ່ປີກາຍນະ ຄລິບລ່າສຸດກໍທຸກຄົນອາດຈະບໍ່ໄດ້ເຫັນ. ໂອເຄທຸກຄົນ ສຳລັບຄລິບນີ້ກໍບໍ່ໄດ້ມີຫຍັງ ຂໍອວຍພອນທຸກຄົນຢູ່ດີມີແຮງ ໄປໃສມາໃສກໍຂໍໃຫ້ລ່ຳໃຫ້ລວຍນະ ເນາະ ປະສົບຜົນສຳເລັດ. ສຳລັບເຮົາກໍຍັງເດີນທາງຕໍ່ ກາບວ່າສະບາຍດີທຸກຄົນ.